ອ້າວ ສະບາຍດີພີ່ນ້ອງ, ພໍ້ກັບພໍ່ເຕື່ອຍຄົນບ້ານນາອີກແລ້ວ. ກໍມື້ນີ້ກໍເປັນມື້ສຸດທ້າຍຂອງພໍ່ເຕື່ອຍເນາະ. ດຳນາໄດ້ຢູ່ປະມານຢູ່ 10 ວັນ, 10 ວັນກະລົບອອກວັນໜຶ່ງພີ່ນ້ອງ. ມື້ວັນສິນແລ້ວບໍ່ໄດ້ເຮັດ ເຫຼືອປະມານ 9 ວັນ. ນີ້ເດ້ ໄຮ່ສຸດທ້າຍແລ້ວນີ້ພີ່ນ້ອງເອີຍ. ນີ້ເດ້ ຄົນງານກໍມີສາມສີ່ຄົນ ແມ່ນາງ ອ້າຍເຕີນ ລູກສາວພີ່ຫົວໜອງ ແລ້ວກະຫຼານສາວຄົນງາມ. ສະບາຍດີລູກ ສະບາຍດີລູກ. ນີ້ໆ ສະບາຍດີໃຫ້ພໍ່ນີ້. ໂທ້ ນີ້ ຄືເປັນແນວນີ້ເນາະ. ໂອ້ ຄັນບໍ່ສະບາຍດີຍັງງາມຢູ່ເດ້ຫັ້ນໃດ. ໂອ້ ຢາກກິນເຂົ້າແລ້ວບໍ່ ບໍ່ສະບາຍດີຊ້ຳ. ໃສ່ຕີເກີບອີ່ພໍ່ເດ້. ນ້ຳຍາຍຸບ ປັກຕີນໄດ້ນີ້ໃດ. ໂອ້ ເບິ່ງ ໄປເບິ່ງກັນພີ່ນ້ອງ ໂຕດຳກ່ອນ. ໂຕດຳກ່ອນມັນກໍຂຽວແລ້ວໄດ໋ເນາະ. ພໍດີ 10 ວັນເຕັມໆ ພໍ່ເຕື່ອຍບໍ່ໄດ້ຖ່າຍຄລິບນີ້ພີ່ນ້ອງ. ທຸລະປະປັງນັ້ນແຫຼະ ດຳໄຮ່ດຳນານັ້ນແຫຼະ. ຜູ້ຊຸມກ່ອນນະຂຽວມາແລ້ວໄດ໋ພີ່ນ້ອງເອີຍ. ໂຕນີ້ກະ ວ່າງໆວຽກ ພໍ່ເຕື່ອຍກະຊິຊາວເປັນໄຮ່ໝົດແລ້ວນີ້. ແຖວນີ້ແມ່ນມັນເດີ່ນນີ້ ເດີ່ນຄັນຄູມັນ ມັນຫາກບໍ່ເຫັນດອກ ມັນມີແຕ່ຫຍ້າ. ໂອ້ ງົວສາມໂຕຢູ່ລຸ່ມເດ້. ຊຸມດຳກ່ອນນີ້ປົ່ງຍອດມາແລ້ວພີ່ນ້ອງເອີຍ ຕິດເບິດລະ. ແຂວງສະຫວັນນະເຂດນະ ແຖວເຊໂນນີ້ ຝົນຕົກດີພີ່ນ້ອງເອີຍ ນ້ຳຈົນໄດ້ປ່ອຍອອກ. ບໍ່ປ່ອຍກໍບໍ່ໄດ້ ເພາະວ່າເຂົ້າມັນຫັ້ນ ມັນເປື່ອຍແຕ່ລະແຈນະ. ເຂົ້າກຳລັງງາມພຸ້ນແຫຼະພີ່ນ້ອງເອີຍ. ພຸ້ນ ລວມໝົດບ່ອນພໍ່ເຕື່ອຍດຳປີນີ້ກໍໄດ້ຢູ່ ດຽວນີ້ຫັ້ນໄດ້ 53 ໄຮ່ແຫຼະພີ່ນ້ອງເອີຍ. ຜູ້ເດ້ໝົດກ້າ. ຝົນດີໂພດ ຄັນນາ ຄັນບໍ່ປ່ອຍນ້ຳກໍຄັນນາຂາດໝົດ. ອັນນີ້ ແຖວນີ້ຊ້ຳຕະກ້າວານນີ້. ດູດຳກ່ອນກໍປົ່ງຍອດປົ່ງອັນນັ້ນແລ້ວພີ່ນ້ອງເອີຍ ຂຽວທຸ່ມໆ. ໂອ້ຍ ຕາສະອອນເລີຍເດ້ເນາະ. ຊີວິດບ້ານນາກໍເບິ່ງເຂົ້າເບິ່ງນ້ຳແລ້ວກໍສະອອນພີ່ນ້ອງເອີຍ ແມ່ນໝົດແລ້ວນີ້. ໂອ້ ຂຽວທຸ່ມໝົດແຕ່ລະໄຮ່. ໂອ້ ລົງໄປຮອດພຸ້ນລະ ຈະເໜືອຮອດໃຕ້. ເປັນຖັນເປັນແຖວເປັນລະບຽບຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ແຕ່ບໍ່ໄດ້ແມ່ນວ່າແນມໄປເຫັນແຕ່ຫຍ້າໄດ໋ ບາດນີ້ເຫັນເຂົ້າ ໃບກອງນີ້ນັ້ນນີ້ນັ້ນນີ້ນັ້ນຢູ່. ປາດໂທ້ ຄັນຝົນບໍ່ປະເນາະພີ່ນ້ອງເນາະ ເຂົ້າປີນີ້ກະຄືຊິກຸ້ມຢູ່ກຸ້ມກິນລະ. ຜ່ານມາກະມັນໄດ້ 40 50 ມັນກໍບໍ່ຢາກກຸ້ມເນາະພີ່ນ້ອງ ຍັງໄດ້ຊື້ຕື່ມ. ພໍ່ເຕື່ອຍເຮັດອີກປີນີ້ ປີໜ້າ ປີຮືໄປນີ້ ຫ້ວຍ ບໍ່ເວົ້າເລື່ອງຊື້ເຂົ້າແລ້ວບາດນີ້. ຍ່າງມັນວັກວຳວັກວຳເດີພີ່ນ້ອງ ຖືກ້ອງ. ໂອ້ ຂຽວໝົດລະ ດຳກ່ອນ. ບ່ອນຄັນນາພໍ່ເຕື່ອຍປ້ານໃໝ່ນີ້ກະ ຫຍ້າຫຸ້ມຈົນເບິ່ງບໍ່ອອກພີ່ນ້ອງເອີຍ. ເພາະວ່າຄັນນາພໍ່ເຕື່ອຍຫັ້ນ ແຕ່ລະຄັນປູກຫຍ້າໃສ່ໝົດ ບໍ່ຊັ້ນລະນ້ຳຝົນມາລະມັນຊິໄປໝົດພີ່ນ້ອງ. ຫຍ້າປູກໃສ່ລະໄຄແນ່ມັນ ເຖິງມັນຊິເຕັມຄັນ ມັນກໍລົ້ນ ລົ້ນ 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 ມັນກໍຄາຫົວຫຍ້າເນາະ. ເຮັດໃຫ້ເຂົ້າເຮົານີ້ຂຽວໄວ ມັນມີນ້ຳລ້ຽງເດ້. ໂອ້ ມັນຕັ້ງກົກຕັ້ງກໍອີກ. ພໍ່ ເທື່ອກໍຈັ່ງຊິຖ່າຍລົງໃຫ້ພີ່ນ້ອງເບິ່ງ. ນີ້ກໍຕ່າງຕາໜ້ອຍໜຶ່ງແລ້ວເນາະພີ່ນ້ອງ, ຫາກໍໄດ້ 10 ວັນ 10 ວັນມື້ນີ້ລະ. ນີ້ຈຸດຳກ່ອນ ເປັນສ່ວນຫຼາຍແລ້ວພໍ່ເຈື່ອຍໃສ່ປຸ໋ຍຮອງພື້ນພີ່ນ້ອງ, ໃສ່ປຸ໋ຍຮອງພື້ນກ່ອນໄດ໋. ຫວ່ານແລ້ວກະໄຖດຳ. ທາງພີ້ຫັ້ນຈະໂປດນ້ຳເດີພີ່ນ້ອງເອີຍ, ເພາະວ່າຝົນມັນຕົກ ມີແຕ່ໄຮ່ດຽວນັ້ນລະ ພໍ່ເຈື່ອຍປ່ອຍໄຮ່ ໄຮ່ມື້ດຳມື້ແລກ ໄຮ່ຊົນ ພໍ່ເຈື່ອຍປ່ອຍ ບໍ່ໄດ້ຂັງນ້ຳເລີຍ, ຍັງກະຢູ່ແຈເບື້ອງນັ້ນ. ຢ້ານພາຍຸມາອີກລູກໃໝ່. ຖ້າຕົກອີກກໍຟັງເບິ່ງວັນທີ 25 ຄືຊິແມ່ນມື້ອື່ນພີ່ນ້ອງເອີຍ. ຈາກຫັ້ນໄປກໍພຸ້ນແຫຼະ ວັນທີ 5 ເດືອນສິງຫາ ເດືອນ 8 ກໍຄືຊິໜັກອີກ ຕາມຕິດຕາມຂ່າວພະຍາກອນອາກາດພີ່ນ້ອງເອີຍ. ແຕ່ວ່າມັນຊິເປັນຄືເພິ່ນເວົ້າບໍ່ ລຸ້ນໆໄປນຳກັນ. ປີນີ້ຝົນດີເກີນຄາດເລີຍພີ່ນ້ອງ ແຖວເຊໂນນີ້ ແຂວງສະຫວັນນະເຂດ. ກຳລັງແຕ່ງໜ້າແຕ່ງຕາພີ່ນ້ອງເອີຍ ເປັນຕາສະອອນເນາະ. ຂຽວ ຍັງເບື້ອງນັ້ນພີ່ນ້ອງເອີຍ, ເບື້ອງນັ້ນ 13 ໄຮ່ ຍັງບໍ່ໄດ້ໄປ ບໍ່ໄດ້ໄປຖ່າຍໃຫ້ພີ່ນ້ອງເບິ່ງ. ພາກໜອງ ພາກເຕົາຖ່ານໄປພຸ້ນເນາະພີ່ນ້ອງ, ບໍ່ແມ່ນມີແຕ່ໃນນີ້ ຂ້າມໜອງໄປເບື້ອງນັ້ນກໍແມ່ນ. ເບື້ອງນັ້ນມີຢູ່ 13 ໄຮ່ພີ່ນ້ອງເອີຍ. ໄຮ່ສຸດທ້າຍແລ້ວເນາະ ແມ່ນາງດຳກັບລູກສາວກັບຫຼານຊາຍ. ທາງໂນ້ນນີ້ບັດແຮງງາມພີ່ນ້ອງ, ດຳນຳຫຼັງນີ້ງາມກ່ອນ. ເພາະວ່າທາງໂນ້ນນີ້ແຕ່ເກົ່າມັນເປັນອັນນ່າ ຄອກງົວເດ້ ຄອກງົວລວມເນາະ, ມັນເຮັດໃຫ້ເຂົ້ານີ້ງາມໄວກວ່າເຮົາໃສ່ປຸ໋ຍອີກພີ່ນ້ອງເອີຍ. ເອົາ ມາຮອດນີ້ກໍພໍ່ເຈື່ອຍກໍຂໍພັກ ຂໍຢຸດຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ, ພໍ້ກັນຄລິບໜ້າ ຢ່າເຈັບຢ່າຈົນ ສະບາຍດີ.